ສະບາຍດີທຸກທ່ານເນາະ, ມື້ນີ້ຂ້າພະເຈົ້າຈະມາແນະນຳຕໍ່ກ່ຽວກັບວິດີໂອຈັດການກ່ຽວກັບສິນຄ້າ, ຈັດການຍ້າຍສາງສິນຄ້າເນາະ. ຖືວ່າກ່ອນຈະຍ້າຍສາງສິນຄ້າໄດ້ ພວກທ່ານຕ້ອງມີທຸລະກິດເຄືອຂ່າຍ ແລ້ວກໍມີຫຼາຍສາງເນາະ. ຄວາມໝາຍເຄືອຂ່າຍຄືໃດ ພວກທ່ານມີຫຼາຍສາຂານະ. ຕົວຢ່າງ ຂ້າພະເຈົ້າມີຢູ່ໃນນີ້ສອງສາຂາ ຄືທ່າແຂກກັບຫົວພັນເນາະ. ແລ້ວໂຕນີ້ກໍຂຶ້ນກັບລາຍເຊັນທີ່ວ່າພວກທ່ານໄດ້ຈົດທະບຽນນຳພວກເຮົາເນາະ. ຕົວຢ່າງວ່າ ຂ້າພະເຈົ້າຈະໄປທົດລອງຍ້າຍສາງໄປທາງທ່າແຂກ ແລ້ວກໍຫົວພັນເນາະ, ໂດຍທີ່ຈະຍ້າຍນ້ຳດື່ມນ້ອຍນີ້ໄປເນາະ. ປັດຈຸບັນນີ້ຢູ່ໃນສາງເຮົາມີ 100 ແກັດນີ້ເນາະ. ແລ້ວເຮົາກໍມາຈັດການລາຍການນີ້ນະ ເຫັນບໍ່? ລາຄາສົ່ງ ຂາຍສົ່ງເນາະ, ຂາຍທົ່ວໄປຄື 40 ພັນ, ຂາຍສົ່ງຄື 36 ເນາະ, ເປັນຈຳນວນເປັນແກັດ ເຫັນບໍ່? ແລ້ວແຕ່ລະສາຂານີ້ຕ້ອງມີຊື່ຜູ້ໃຊ້ເປັນຂອງຕົນເອງ. ຕົວຢ່າງວ່າຂ້າພະເຈົ້າຈະໄປເບິ່ງຊື່ຜູ້ໃຊ້ເນາະ. ຄຸ້ມຄອງສາຂານີ້ ເຫັນບໍ່? ເຮົາມີສອງສາຂາ, ຊື່ຜູ້ໃຊ້ແຕ່ລະສາຂານີ້ມີເນາະ. ແອດມິນ HP ແມ່ນຫົວພັນ, ແອດມິນ KM ແມ່ນຂອງທ່າແຂກເນາະ. ແລະ ເຮົາຈະໄປຈັດການເລີຍເນາະ, ຍ້າຍສາງ ສົມມຸດວ່າເນາະ, ເຂົ້າໄປເມນູສິນຄ້າ ຍ້າຍສາງເນາະ. ນີ້ ລາຍການຍ້າຍສາງຜ່ານມາເນາະ, ຈາກສຳນັກງານໃຫຍ່ໄປຫົວພັນ, ຈາກສຳນັກງານໃຫຍ່ໄປທ່າແຂກນະ, ລາຍການຍ້າຍຜ່ານມານະ, ລາຍການສົ່ງໄປຫັ້ນແຫຼະ. ເຮົາມາເພີ່ມໃໝ່, ເຮົາຈະໄປທາງທ່າແຂກເນາະ. ນ້ຳດື່ມນ້ອຍນີ້ເອົາໄປ 20 ແກັດຊະ. ໂອເຄ ສຳເລັດເນາະ. ເວລາໄປກົດສຳເລັດແລ້ວເນາະ, ສະຖານະຈະຢູ່ໃນກຳລັງລໍຖ້າຮັບເຄື່ອງເນາະ. ຕົວນີ້ເມື່ອສິນຄ້າໄປຮອດແລ້ວ ຜູ້ໃຊ້ຂອງທ່າແຂກນີ້ຈະເຂົ້າລະບົບມາເລີຍເນາະ, ໂດຍທີ່ວ່າໂປຣແກຣມຕົວດຽວນີ້ແຫຼະ ແຕ່ວ່າຈະຈັດການຊື່ຜູ້ໃຊ້ລະຢ່າເນາະ. ໃນເມື່ອວ່າສິນຄ້າໄດ້ສົ່ງໄປຮອດແລ້ວ ເຮົາກໍເຂົ້າລະບົບຂອງທ່າແຂກເລີຍເນາະ KM. ອັນນີ້ແມ່ນເຮົາມອບໃຫ້ແຕ່ລະສາຂາເດີ ຢູເຊີນີ້ໃຫ້ເຂົາເຈົ້າໄປຈັດການເອງເຂົາເຈົ້າໄດ້ເນາະ. ນີ້ເນາະ ຄືສາຂາທ່າແຂກນີ້ໄດ້ເຂົ້າມາແລ້ວເນາະ, ແລ້ວບາດນີ້ສຳນັກງານໃຫຍ່ໄດ້ສົ່ງມາຈຳນວນເທົ່າໃດ ເຮົາກໍມາເບິ່ງສາງນີ້ເນາະ. ປັດຈຸບັນນີ້ເຮົາມີ 0 ແກັດເນາະ, ເຮົາມີແຕ່ຕົວດຽວເນາະ 0 ແກັດເນາະ. ເຮົາເບິ່ງ ເຮົາໄດ້ສົ່ງມາແລ້ວ ຈະແຈ້ງການປະສານຫາເນາະ. ເຮົາກໍມາເບິ່ງໃນຕົວນີ້ນີ້ ກຳລັງລໍຖ້າຮັບເຄື່ອງນະ, ມາຈາກໃສ? ມາຈາກສຳນັກງານໃຫຍ່ ແມ່ນຫຍັງ? ນ້ຳດື່ມຫົວເສືອ 350 ມິນລີລິດ ຈຳນວນ 20 ແກັດເນາະ. ເຮົາກໍຕິກໂລດ ບໍ່? ເວລາສິນຄ້າເຂົ້າມາສາງ ໂອເຄ ຖືກແລ້ວເນາະ. ຖ້າມີຫຼາຍລາຍການ ເຂົາເຈົ້າຈະສົ່ງມາຈະລຽນມານີ້ນະ ແລ້ວກໍຕິກ ຮັບຕົວຈິງເທົ່າໃດ ຈາກໃສ? ສຳນັກງານໃຫຍ່ ແລ້ວກໍສຳເລັດເນາະ. ເຮົາມາເບິ່ງສາງສິນຄ້າເບິ່ງ ນີ້ ຈະມີ 20 ແກັດໂລດ ແມ່ນບໍ່ ນະ. ໂຕນີ້ສິນຄ້າເນາະ ຈະແມ່ນເຫັນນຳກັນໝົດ ແຕ່ຈະຄຸ້ມຄອງຈຳນວນນີ້ ແລ້ວບາດນີ້ການຂາຍເຄື່ອງຈະບໍ່ເຫັນນຳກັນເນາະ ອີ່ຫຍັງຕ່າງໆ ຄຸ້ມຄອງ ທຸກຢ່າງເຮົາສາມາດຕັ້ງຄ່າສິດໃຫ້ມັນເນາະ, ສິດຜູ້ນີ້ສາມາດເຮັດຫຍັງໄດ້ແດ່ ສິດຜູ້ນັ້ນສາມາດເຮັດຫຍັງໄດ້ແດ່. ເນາະ ເຮົາກໍກັບອອກຈາກລະບົບໄປເບິ່ງ. ເຮົາເຂົ້າລະບົບໂດຍສຳນັກງານໃຫຍ່ເນາະ. ຫຼັງຈາກນັ້ນເຮົາກໍໄປກວດເບິ່ງຈຳນວນທີ່ຍັງເຫຼືອໃນສາງເຮົາບໍ່ ນີ້ 80 ເນາະ. ເຮົາຍ້າຍໄປທ່າແຂກຫັ້ນ 20 ແລ້ວ, ບາດນີ້ເຮົາລອງຍ້າຍໄປຫົວພັນເນາະ, ຍ້າຍໄປຫົວພັນ. 30 ແກັດນະ. ຫົວພັນກຳລັງລໍຖ້າເຄື່ອງຢູ່. ອັນນີ້ອອກລະບົບ ເຂົ້າລະບົບໂດຍຂອງຫົວພັນເນາະ. າກໍມາເບິ່ງເນາະ 6,000 ນີ້ຍັງບໍ່ມີເນາະ ເອົາມາຈຳນວນ ກົດເຂົ້າໄປຍ້າຍສາງນີ້ ແລ້ວກໍຮັບເອົາ ມາເທົ່າໃດ 30 ເນາະ ເບິ່ງສິນຄ້າໃນສາງ ນ້ຳດື່ມນ້ອຍເຂົ້າມາ 30 ເນາະ ຫັ້ນນະ. ໄປເຂົ້າສິດແອດມິນຄືນເບິ່ງ ເຂົ້າສິດແອດມິນຂອງສຳນັກງານໃຫຍ່ຄືນເບິ່ງເນາະ ມັນຍັງເຫຼືອເທົ່າໃດນີ້ ເຂົ້າມາເບິ່ງ ຍັງເຫຼືອ 50 ແມ່ນບໍ່? ເຮົາສາມາດເບິ່ງໄດ້ເນາະ ຍັງຄ້າງໃນສາງເທົ່າໃດນີ້ ເຮົາຢູ່ສຳນັກງານໃຫຍ່ ເຮົາສາມາດຈັດການໄດ້ເນາະ. ເຮົາເບິ່ງ ເຮົາຍ້າຍສາງໄປມື້ໃດມາ ຍັງໄດ້ສົ່ງເຖິງທີ່ແລ້ວ ເພາະວ່າສະຖານະໂຕນີ້ມັນທາງສາຂາໄດ້ຮັບແລ້ວ ແລ້ວມັນຈະຂຶ້ນສະຖານະເຄື່ອງໄດ້ສົ່ງເຖິງທີ່ແລ້ວເນາະ ນະ. ເຈົ້າ ນັ້ນຖືວ່າເປັນການຈັດການກ່ຽວກັບການຍ້າຍສາງນະ. ກ່ອນຈະຍ້າຍສາງໄດ້ ເຮົາຕ້ອງມີສາຂາເນາະ ຫຼືວ່າມີສາງເກັບຫຼາຍບ່ອນຫຼາຍທີ່ເນາະ ໂດຍທີ່ວ່າເຮົາຄຸ້ມຄອງທຸລະກິດໂຕນີ້ ມັນສາມາດເອີ້ນວ່າເປັນທຸລະກິດກ່ຽວກັບຫຼາຍສາຂາ ຫຼາຍສາງເນາະ ແລ້ວແມ່ນເຮົາສາມາດຄຸ້ມຄອງໄດ້ເນາະ. ໂປຣແກຣມໂຕນີ້ຖືວ່າສາມາດຈັດການໄດ້ໝົດຢ່າງລະອຽດເລີຍເນາະ ນະ. ເຈົ້າ ວິດີໂອໜ້າຂ້າພະເຈົ້າຈະມາແນະນຳກ່ຽວກັບການກວດກາສິນຄ້າຄືນເນາະ. ເພື່ອໃຫ້ໄດ້ກວດກາສິນຄ້າຄືນນີ້ ເພື່ອວ່າເຮົາມາກວດເຊັກສະຕັອກໃນແຕ່ລະມື້ເນາະ ມັນຈະໃຊ້ໂຕນີ້ກວດນະເນາະ. ເຈົ້າ ຂໍຂອບໃຈເຈົ້າ.